ລາວ-ຫວຽດນາມ ສືບຕໍ່ຮ່ວມມືຍົກສູງຄຸນນະພາບການສຶກສາ. ວັນທີ 23 ມິຖຸນາ 2025 ທີ່ສຳນັກກະຊວງສຶກສາທິການ ແລະ ກິລາ, ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ໃຫ້ກຽດຕ້ອນຮັບການເຂົ້າພົບປະຂອງທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດ ສສ ຫວຽດນາມ ປະຈຳລາວ ພ້ອມດ້ວຍຄະນະ, ມີຫົວໜ້າກົມ, ຮອງຫົວໜ້າກົມ, ພະແນກ ແລະ ຄະນະຮັບຜິດຊອບວຽກງານກ່ຽວຂ້ອງເຂົ້າຮ່ວມ. ການເຂົ້າພົບປະຄັ້ງນີ້ແມ່ນເພື່ອຮ່ວມສະແດງຄວາມຍິນດີກັບທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ທີ່ໄດ້ມາດຳລົງຕຳແໜ່ງໃໝ່, ພ້ອມທັງປຶກສາຫາລື ແລະ ແລກປ່ຽນດ້ານສາຍພົວພັນການຮ່ວມມືຫຼາຍດ້ານ, ໂດຍສະເພາະແມ່ນການສົ່ງເສີມການພັດທະນາລະບົບການສຶກສາຂອງສອງຊາດໃຫ້ມີທ່າກ້າວທີ່ພົ້ນເດັ່ນກວ່າເກົ່າ. ເວົ້າລວມ, ເວົ້າສະເພາະແມ່ນແຜນການຮ່ວມມືໃນໄລຍະ 10 ປີ 2021 ເຖິງ 2030 ຂອງສອງຝ່າຍ ກໍຄື ໂຄງການຊ່ວຍເຫຼືອຂອງລັດຖະບານຫວຽດນາມ ໃນການສ້າງສູນຝຶກອົບຮົມ ແລະ ຄົ້ນຄວ້າທີ່ມະຫາວິທະຍາໄລແຫ່ງຊາດ, ຍົກສູງຄຸນນະພາບການສຶກສາທາງດ້ານວິຊາການ ເພື່ອພ້ອມກັນສືບຕໍ່ຈັດຕັ້ງປະຕິບັດໃຫ້ມີປະສິດທິພາບ ແລະ ປະສິດທິຜົນດີຍິ່ງຂຶ້ນ.